ການກົບນີ້ງາມເນາະ. ເນາະ ເບຍແຫຼະ ສົມແປ້ງນົວ ນ້ຳສົມ ປີ້ງຕື່ມແດ່ ຢູ່ໃສລະປ້າ? ຜູ້ຢູ່ໝໍ້ໄດ້ຕິ ລາວສັ່ງເບິ່ງ ບໍ່ເຫຼືອເລີຍ ພໍດີໂລໜຶ່ງເປະ ນະ. ໂອ້ ສັ່ງ ສ່ຳນີ້ແຫຼະເນາະ ຊີ້ນະ ສຸກແລ້ວ ສ່ຳນີ້ນະ ກະຊິ ສະບາຍດີ ສະບາຍດີ. ນ້ອງຊື່ຫຍັງເກາະ? ຊື່ງຽບ. ອໍ. ໄປເກັບພາບບັນຍາກາດຢູ່ສະຫຼັມ ແລ້ວກໍໄປນ້ອງໆແດ່ ເອົາປາມາກິນແລງ. ນີ້ ສາວສາມຄົນນັ້ນຊື່ຫຍັງແຕ່ລະຄົນ? ຄົນນັ້ນຊື່ນົກ ຊື່ນົກ. ເອົາ ຜູ້ຝັ່ງນີ້ຊື່ນົກເນາະ ຊື່ນຸ. ຜູ້ໜຶ່ງເດ້ ຢິວ. ໂອ້ ຊື່ດີ. ໄປ ໄປພໍ ພໍຍ່າງພໍກ່ອນ. ແຕ່ລະມື້ນ້ອງເປັນຫຍັງ? ໄປເຮັດຫຍັງແຕ່ລະມື້? ຊ່ອຍເຂົາ ຊ່ອຍເຂົາເຮັດຫຍັງ? ຮະ? ຕີເຂົ້າ ຂົນເຂົ້າ. ນ້ອງກໍເປຫວາ? ເປ ເປເປັນເປົາເລີຍນີ້. ສະທ້ອງ. ອັນ ລົງທັງສາມຄົນເລີຍ. ອ້າຍກໍຊິລົງ ເອົານ້ອງລົງນະ ໄປລົງນຳກັນເລີຍ. ດີ ໄດ້ ບໍ່ເປັນຫຍັງ. ຍັງກ່ອນ ຮອດແລ້ວສະຫຼັມ ທ່ານຜູ້ຊົມ ປຸກແຄມເນາະ. ປຸກແຄມເປັນສິນຄ້າ. ວ່າແມ່ເຖົ້າ ແມ່ໃຫຍ່ເນາະ ແມ່ນບໍ່? ພໍ່ຈ່ອງ ພໍ່ຈ່ອງ ພໍ່ເຖົ້າເນາະ ພໍ່ເຖົ້າ ພໍ່ເຖົ້າ ອັນນີ້ແມ່ເຖົ້າເດ້. ໂອ້ ເພິ່ນຜູ້ສາວກຳລັງຖືສີດາ ໄດ້ກິນນຳເພິ່ນບໍ່ເນາະ? ມີບໍ່ສີດາ? ເອະ ມີເນາະ ເອົາມາໃຫ້ກິນແດ່. ອັນນີ້ເດ້ ສາວຫຍັງ ສາວຫຍັງນີ້ ຊື່ຫຍັງ? ຮະ? ຍິວ ຍິວ ໂອ້ ຍິວຄົນງາມເນາະ ຄົນງາມ. ສາວຍິວ ເອົາຜ້າຟັນເລີຍ. ໂອ້ ຢູ່ຫັ້ນນີ້ ນີ້ ສອງໜ່ວຍນີ້. ມາພຸງລຳນີ້ແຫຼະ ພຸງອັນໃດ ມາພຸງລຳອັນນີ້. ໂອ້ຍ ເພິ່ນງາມຊິມ່ວງເນາະ. ອັນນີ້ສາວຫຍັງ? ນະ ສາວຫຍັງນີ້? ຊື່ດີ ສາວດີ ຊື່ດີ ສາວກົກ ລືມຊື່ຕະຫຼອດ ສາວຍິວ ສາວດີ ປິ່ນໜ້າມາພີ້ແດ່ ສາວດີ ປິ່ນໜ້າມາພີ້ແດ່. ໂອ້ ຂອງກິນບໍ່ອຶດ ທ່ານຜູ້ຊົມ. ອັນນີ້ຍົດບຸນເນາະ ຍົດໄຫວ້ເນາະ ໄຫວ້ຄົມແມ່ນບໍ່? ສາວຍິວກຳລັງຊິລົງໜອງນີ້ ຈັກໜ້ອຍຊິລົງໜອງນີ້. ບໍ່ມີຕົວຖືກຊ້ຳຕິເຈົ້າ. ມ່ານບໍ່ນີ້? ມ່ານບໍ່? ບໍ່. ຮະ? ບໍ່. ບໍ່ມ່ານ. ໄດ້ບໍ່? ໂອ້ ອັນນີ້ຄູໄດ້ຢູ່. ດຽວໄດ້ຄູ່ໜຶ່ງ ແທ້ແນ່ນອນ. ກໍມີລອງເດີນ ນີ້ກໍມີລອງເດີນ ສະໜຸກ. ເອົາແບບໃດ? ຖ້າເລນີ້ລາບນ້ອຍ. ເອົາຕົວນ້ອຍຕົວໃຫຍ່? ເອົາຕົວນ້ອຍມາກະທຳ. ຕົວໃຫຍ່ບໍ່ຄ່ອຍປ່ອຍ ຕົວນ້ອຍບໍ່ເອົາ. ຕົວໃຫຍ່ປ່ອຍມາ ຕົວນ້ອຍບໍ່ເອົາ ມາແລ້ວນີ້ນະ. ຕົວໃຫຍ່ບໍ່ຄ່ອຍປ່ອຍ ຕົວນ້ອຍບໍ່ເອົາ. ໃຜຈູເນາະ ອັນນັ້ນຕິນະ. ມັນໂດດນະ. ຕັ້ງໄຟຫາແມ່. ຢ່າເວົ້າເດີ. ສາວຢິວກັບສາວງຽບເນາະ. ຍັງໂສດໝົດທຸກຄົນຕິ? ໂສດ. ຜູ້ບ່າວສົນໃຈລະຕິດຕໍ່ມາເດີ ເບີໂທ ຂໍເບີໂທແດ່ ບອກເບີໂທແດ່. ບັດຜູ້ບ່າວອັນຕ່າງປະເທດເດ້ ຕິດຕໍ່ຫາເດ້. ຜູ້ບ່າວຄົນໄທເດ້ເນາະ ຢູ່ເນາະ ເນາະ ອັນງຽບເນາະ. ໂອ້ ກາງກົບນີ້ງາມອີ່ຫຼີເນາະ. ຍັງໂສດຢູ່ເດີຜູ້ສາວເນາະ. ສາວຢິວກຳລັງບຸປ່າເກັບຜັກກູດ. ໂອ້ຍ ເຫັນແຕ່ຂ້າງຫຼັງບາດນີ້ ບໍ່ເຫັນຂ້າງໜ້າ ບໍ່ເຫັນຍິ້ມເນາະ ບໍ່ເຫັນຮອຍຍິ້ມເນາະ. ເກັບຊ່ອຍແດ່. ໂອ້ ມັນຕິດງາມເນາະ ງາມເນາະ. ໝາກຫຍັງນີ້? ໝາກພູບໍ່? ແມ່ນບໍ່? ໝາກຫຍັງ? ໝາກຄອນເບົາ. ໝາກແຜ່ນທອງ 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 ຊິວ່າ ອະໄລ? ໄມ່ຊິລາ ໄດ້ເກັບໄວ້ກັນ. ເປັນຄລັມເຄື່ອນໄຫວແຫຼະ. ໂອ້ ເປັນແນວນີ້ເກັບໝົດມືກໍໄດ້ນີ້ເນາະ. ອັນນີ້ເດີ ຊອຍອັນນີ້ນະ ຊອຍ ມັນນັ່ງ ນີ້ມັນນັ່ງ ຄືມັນຕັກນັ້ນປ້ອງເບຍ ໄປເລີຍ ໄປເລີຍ. ໄປໄດ້ເນາະ ເນາະ ເນາະ. ກິນນະ ອັນນັ້ນເປັນແຕ່ຫູອ້າມ. ປີ້ງຕື່ມ ປີ້ງເອົາ ປີ້ງເອົາ. ປີ້ງຕື່ມແມ່. ຢູ່ໃສລະປາ? ນີ້. ຜູ້ຢູ່ໝໍ້ແຫຼະປີ້ງ. ລາວສັ່ງເບິ່ງ ບໍ່ເຫຼືອເລີຍ ພໍດີໂລໜຶ່ງເປະເລີຍ. ນະ ໂອ້ ສັ່ງກະເນາະ. ແຕ່ວ່າ ຊີ້ນະ ເອີຍ ສຸກແລ້ວ ຊ່ຳນີ້ນະ. ແຕ່ວ່າກະຊິ ຊິໄຫຼເລັວມາ. ໄຂ່ເຄີຍນັ້ນ ໄຂ່ ໄຂ່ນີ້. ຕາແຊບເນາະ. ຍັງໄຂ່ແດງອັນເດ້ ໂອ້ຍ ຫຼາຍເນາະ. ເຈັບກະເພາະໄປຫາໝໍ. ສາວດີກຳລັງແກງຜັກກູດ ແກງຜັກກູດໃສ່ຫຍັງເກາະ? ໃສ່ແປ້ງນົວ. ໃສ່ໝາກເຜັດເນາະ. ໃສ່ແປ້ງນົວ. ສາວຍິວກຳລັງຍິ້ມງາມໆ ນີ້ນະ. ຈ້ອງ ແປະໂຕນນີ້ ຫົນສະລາມ ຕາແປດ ພີ່ສາວຫຸນໂຕນ. ສົງໄສຍ່ຽວສາວຫຸນທາງນີ້ເນາະ. ໂຕເນາະ ພີ່ກິນອັນຕາວັນນະ ນີ້ ໂຕນັ້ນໂຕນ. ສາວດີ ສາວດີຄົນງາມນີ້ນະ. ເອົ້າ ກິນບໍ່? ກິນ ກິນ ກິນຢູ່ນີ້ນະ. ໂອ້ຍ ຖືກສາວດີຂູ່ແລ້ວນີ້ນະ ກິນຫຼືບໍ່ກິນນີ້ນະເນາະ. ໂອ້ ດຽວເດັງກົດ. ໂອ້ ພໍ່ຈ້ອງ ພໍ່ຈ້ອງພະລາດລົມເນາະ ພະລາດລຸກເນາະ. ບໍ່ເປັນຫຍັງ ເປັນແຕ່ຜູ້ດຽວ. ນຳ ແມ່ນເຮັດວຽກຢູ່ຕ່າງເມືອງຕ່າງແຂວງ. ຜູ້ໃດສົນໃຈລະຕິດຕໍ່ມາໄດ້ເລີຍ ອັນທາງເຟສ ອັນວິຖີຊາວບ້ານກໍໄດ້ເນາະ ວິຖີຊາວບ້ານ ສາມາດຕິດຕໍ່ມາໄດ້ເລີຍ. ວ່າແນວໃດ? ວ່າບຸນ ຮະ? 0095 ເກົ້າໜ້າເກົ້າຫຼັງ. ໂອ້ຍ ກິນງາມແທ້ ສາວຫຍັບເອີຍ. ຫຼືອັນນັ້ນຖ້ວຍ ຖ້ວຍນັ້ນນີ້ບໍ່? ເອົາເມືອນຳບໍ່ໄດ້ບໍ່ ສາວຫຍັບ? ເອົາເມືອອັນເປັນອັນລູກໃພ້ແມ່ບໍ່ໄດ້ບໍ່? ຮະ? ໄດ້ບໍ່? ໄດ້ເນາະ ໄດ້ ໄດ້ເນາະ. ສາວດີນີ້ອາຍຸ 14 ປີເນາະ ກຳລັງເຂົ້າໂຮງຮຽນຢູ່ ຫຼືວ່າອອກໂຮງຮຽນແລ້ວເນາະ ອອກໂຮງຮຽນແລ້ວເນາະ ອອກແລ້ວ. ສາວດີກຳລັງຂຶ້ນມາງາມນີ້ນະ. ແມ່ນປະຊົດໃດ? ທະເລໃດ? ອັນນີ້ສາວດີ ດຽວໃຫ້ເຮົາໄປເລີຍນັ້ນ ເອັນປີກອງຍັງ ອາ ເສຍ ແມ່ນປີກອງ. ໂອ້ ມາຮອດແລ້ວຫວາ? ຈີເອັດ ເບວອັນນັ້ນ ປອງ ເອົາຊື່ເຟສ ປອງ ນັ້ນແຫຼະ ຊື່ເຟສ. ແຈກເບີ ແຈກເບີໄດ້ໄໝ? ແຈກເບີໄດ້. ລະຕີມອີກນີ້ຊື່ໄໝ? 020 ເອົາມາເລີຍ 99 ເກົ້າໜ້າເກົ້າຫຼັງ ໝົດແລ້ວ. ເວົ້າຄວາມຈິງໃຫ້ ໃຫ້ເວົ້າ ດຽວນີ້ແມ່ ນີ້ ອີເປ້ ອີເປ້ ອັນລະ 40 ເລີຍ ເປ້ 9535 9037 ໄປແລ້ວ ນະ ມານຳນ້ອງເພັກ. ມາຮອດນີ້ຊ່ອງວິຖີຊາວບ້ານກໍຊິໄດ້ຈົບ. ຕິດຕາມຮັບຊົມນີ້ ກົດໄລກົດແຊເພື່ອເປັນກຳລັງໃຈໃຫ້ຊ່ອງວິຖີຊາວບ້ານ ທີ່ວ່າເປັນຊ່ອງໃໝ່ເນາະ ເລີ່ມໃໝ່ ເຮັດໃໝ່ ທີ່ວ່າກໍຍັງບໍ່ທັນມີປະສົບການ. ຝາກເພື່ອນໆຊົມທຸກທ່ານຕິດຕາມຊ່ອງວິຖີຊາວບ້ານເພື່ອເປັນກຳລັງໃຈໃຫ້. ຈະນີ້ຂໍກ່າວຄຳວ່າສະບາຍດີ.